ໂອ້ ໄດ້ຢູ່ ໄດ້ຢູ່. ຕອນນີ້ນ້ຳກຳລັງລັດທົ່ງເນາະ. ອັນນີ້ຄູບາອາຈານເພິ່ນກະມາຢ້ຽມຢາມເບິ່ງວ່ານ້ຳມັນຂຶ້ນຂະໜາດໃດ. ຕອນນີ້ກຳລັງລັດທົ່ງ. ດຽວຊິພາກັນໄປເບິ່ງຢູ່ທາງໜ້າ ວ່ານ້ຳຫ້ວຍຂຶ້ນຫຼາຍປານໃດ. ໂຕນີ້ຂຶ້ນລົ້ນຕາຝັ່ງແລ້ວ. ຕອນນີ້ລົ້ນຕາຝັ່ງແລ້ວ. ນ້ຳຫ້ວຍ ປີກາຍນີ້ຂຶ້ນຫຼາຍປານນີ້ບໍ່ຂະນ້ອຍ? ປີນີ້ນ້ຳຂຶ້ນຫຼາຍເນາະ. ໂອ້ ເດັກພໍ່ອອກເຂົາເຈົ້າກຳລັງຍ່າງໃນຂົວ. ດຽວຊິໄປຖາມເຂົາເຈົ້າເບິ່ງ. ນີ້ລັດ ພໍ່ອອກເຂົາເຈົ້າໄປຫາເກັບແມງຈີລໍປູ້ນຢູ່ທາງລຸ່ມ. ນີ້ພໍ່ເຂົາເຈົ້າມາແຕ່ ຫຼັງຈາກສັນເຂົ້າຕາຫານແລ້ວ ຍາພໍ່ກໍຍັງເລາະ ເພິ່ນເປັນຫ່ວງຄົວບ້ານເພິ່ນ. ນີ້ ຢ້ານນ້ຳຖື. ໂອ້ ຄັນຊ່ຳນີ້ນີ້ ມັນບໍ່ຖືດອກນະເນາະ. ຖື ມັນບໍ່ ເຂົາວ່າຂອນໄມ້ ມັນກໍເປັນຂອນໄມ້. ຖ້າຝົນແຮງກວ່ານີ້ນີ້ ນ້ຳຂຶ້ນຫຼາຍນີ້ ມີໂອກາດທີ່ມັນຈະຖືແປນໄດ້ ນີ້ແປນ. ພໍເພິ່ນຢາດ ນ້ຳກຳລັງຂຶ້ນຈົດຈາດຈົດຈາດຕອນນີ້ ແຕ່ຢ້ານຢູ່ນະ ກົວຈົນຕີນ. ນ້ຳຫ້ວຍ ຂົວ ຊົນຂົວນີ້ຂຶ້ນແລ້ວ ຂຶ້ນແລ້ວທັງຊົນນັ້ນ ຊົນຂົວ ທັງຊົນມັນນີ້ຂຶ້ນແລ້ວ. ຍັງເຫຼືອແຕ່ຕອນກາງ ຖ້າອີກ ຝົນອີກປະມານອີກນິດໜຶ່ງນີ້ ນ້ຳນີ້ໜ້າຈະຖ້ວມແຫຼະ ຂົວນີ້. ໂອ້ ບໍ່ທຳມະດາປີນີ້ ຝົນຕົກລະຫວ່າງຄືນນີ້ກັບມື້ວານນີ້ ຝົນຕົກຫາກະຕອນແລງ ປະມານ 2 ໂມງ 3 ໂມງນີ້ແຫຼະ ແລ້ວກະຕອນຄືນນີ້ ນ້ຳກໍເລີຍຫຼາຍ ເພາະວ່າພາຍຸລູກນີ້ນະ ຝົນຈະແຮງກວ່າພາຍຸຊຸດກ່ອນ ພາຍຸແຮງກວ່າຝົນຊຸດກ່ອນ. ນີ້ ຂຶ້ນແລ້ວ ຖ້ວມແລ້ວຕອນນີ້ນະ. ໂອ້ຍ ບໍ່ທຳມະດາ. ອັບເດດໃຫ້ອອກຕົນຍາດໂຍມໄດ້ເບິ່ງ ແລ້ວກໍເຝົ້າລະວັງເດີ ຜູ້ໃດທີ່ຢູ່ພາກໃຕ້ ເພາະວ່າພາຍຸລູກນີ້ຈະແຮງກວ່າມື້ກ່ອນ. ຖ້າວ່າບໍ່ຢຸດມື້ນີ້ນີ້ ໂອກາດທີ່ຈະຖ້ວມຂົວນີ້ຫຼາຍ ແຕ່ວ່າມື້ນີ້ ຖ້າວ່າບໍ່ເຊົາມາ ຈັກໜ້ອຍໜ້າຈະລົງ ຖ້າວ່າບໍ່ເຊົານີ້ ຕົກຕື່ມອີກກໍ ໂອ້ ມີໂອກາດ ເປັນຕາຢ້ານມັນຖືຂົວນີ້ ລຳບາກແຫຼະ ອອກຕົນຍາດໂຍມທີ່ໄປມາຫາສູ່ກັນ ຖ້າວ່າບໍ່ມີຂົວແຫ່ງນີ້ກໍຍາກແຫຼະ ຍາມຝົນໄປບໍ່ໄດ້ ນີ້ເນາະ. ໄປໄດ້ ໂອ້ ໄດ້ຢູ່ ໄດ້ຢູ່ ຄ່ອຍໆເດີ. ນ້ຳກຳລັງຂຶ້ນ ລະດັບນ້ຳ ໂອ້ຍ ນີ້ ໂອ້ ພວກ ຂຶ້ນມາຫຼາຍແລ້ວ ເພິ່ນຍາດໂຍມ ຕອນນີ້ ເປັນໃດຢູ່ພໍ່? ລອດຢູ່ບໍ່ປີນີ້ນີ້? ໂອ້ ລະວັງເດີ ຕົກຢູ່ລຸ່ມນັ້ນເຈັບ. ອໍ ຝົນຊິຍັງຕົກຢູ່ເນາະ. ໂອ້ ຕົກແຮງ ແຮງ. ໂອ້ ຕົກແຮງອີ່ຫຼີເດ້ ນ້ຳ ຕອນນີ້ກໍຂຶ້ນມາແລ້ວ ນີ້ມັນຈະຂຶ້ນມາຈາກນີ້ ເຕັມມາແລ້ວນ້ຳເຂດນີ້ ນີ້ໃກ້ຊິຮອດຝາຍແລ້ວ. ຕອນນີ້ ແຕ່ວ່າໜ້າເປັນຫ່ວງກໍຄືຂົວແຫຼະ ຂົວໄມ້ ນ້ຳຂຶ້ນມາເລື້ອຍໆ ດຽວຊິມາອັບເດດຈັກໜ້ອຍອີກ ວ່ານ້ຳມັນຊິຂຶ້ນໄດ້ຂະໜາດໃດ ຫຼາຍແລ້ວ. ລະດັບນ້ຳຍັງນິດໜຶ່ງ ໃກ້ຊິຖ້ວມຢູ່ກາງ ຢູ່ສົ້ນຂົວນີ້ຖ້ວມມາແລ້ວ ເສັ້ນຂົວນີ້ ຍັງເຫຼືອແຕ່ທາງເທິງ. ປີນີ້ ປີກາຍນີ້ນ້ຳຂຶ້ນບໍ່ຫຼາຍ ແຕ່ວ່າປີນີ້ນີ້ຂຶ້ນຫຼາຍ ຂຶ້ນຫຼາຍກວ່າປີກາຍນີ້. ດຽວພາພີ່ນ້ອງມາເລາະຊົມບັນຍາກາດຍາມຕອນເຊົ້າ. ໂອ້ ນ້ຳຖ້ວມ ນ້ຳກຳລັງຂຶ້ນຊ່ວງ ພະອາຈານເຮົາເລາະເບິ່ງ ນ້ຳຫ້ວຍໂຕນີ້ ຂຶ້ນລັດທົ່ງເລີຍພຸ້ນ ຂົວ ຕອນນີ້ຖືວ່າຝົນ